ສະບາຍດີ. ໃສທີມງານເດ້ຊັ້ນນະ? ຍັງທັນມາເດ້. ຮາໂລ ສະບາຍດີ. ຮາໂລ ສະບາຍດີ. ໂອ້ ເປີດສຽງ. ບ່າວຕຽງມາແລ້ວເດີ. ໂດຍ ໂດຍ ໂດຍ. ໄດ້ບໍ່? ກໍຍັງເຮັດວຽກ. ໄດ້ຍິນນ້ອງເດີມວ່າມື້ຄືນ 11 ໂມງທ່ຽງພຸ້ນແຫຼະເນາະ. ມັນບໍ່ຄື ແມ່ນບໍ່? ແມ່ນ ບໍ່ຄືເຮົາເດ້. ເຮົານີ້ເຮັດແຕ່ວານນີ້. ຂ້ອຍກໍວ່າ ແມ່ນ ຂ້ອຍກໍເລີຍ ມື້ຄືນນີ້ກໍຊິເລີຍໄປເລີຍນັ້ນ ຄື ຢ້ານວ່າຄືບ້ານເຮົາ. ແມ່ນ ເຮັດກຽມໄວ້ໝົດ. ແມ່ນ ແບບວ່າກຳລັງຊື້ຜັກຊື້ຫຍັງມາຕຽມ ແມ່ນ ມາຫັ້ນມາຫຍັງ ມາຕົ້ມນ້ຳກະປຸກກະປຸ້ນແລ້ວຊິເຮັດກະ ໂດຍ ໜຶ້ງເຂົ້າໜຶ້ງຫຍັງນະ ຕອນຄ່ຳໆມາເນາະ. ແຕ່ວ່າກາງຄືນພຸ້ນໃດ ບ່າວຕຽງ. ຮະ? ທາງເຂົ້າກາງຄືນ ມື້ແລງຜູ້ກິນ ມື້ແລງແຫຼະ. ໂອ້ຍເນາະ ບໍ່ມີຄົນໃສ່ເສື້ອຫຼໍ່ໆມື້ນີ້ເນາະ. ເອີ ອັນນັ້ນເດ້ ບາງທີ ບໍ່ມີແນວລົງຕິ ໄດ້ບໍ່? ແນວໃດ? ໂຕອື່ນນີ້ຢ່າມັນດອກ. ເບົາໆເດ້. ໂອ້ຍ ຮະ? ເບົາໆເດ້. ຢ້ານສີຕະຫຼອດບໍ່? ບໍ່ທັນຈັບເດ້. ໂອ້ ເບົາໆ ນ້ອງບໍ່ທັນຈັບເດ້ມື້ນີ້. ໃສ່ບໍ່? ອໍ ໂທ້ ຫຍັງເດ້ນີ້ ມັນຫຼາຍຢ່າງແທ້ເຮີ້ຍ ເຫັນວ່າກໍໄດ້. ອ້າວ ໂອ້ຍ. ໄປພີ່ນ້ອງເອີຍ ປາໂທ້ ເປີດພາບມາຕອນເຊົ້າໆ ບາດນີ້ ຄືຈະວ່າມືດຟ້າມືດຝົນແທ້ ລົງມາລາວໃຕ້ນີ້ເນາະ ບໍ່ຄືທາງບ້ານເຮົາໃດ໋ພີ່ນ້ອງເອີຍ. ບ້ານເຮົາຕື່ນມາເຫັນແຕ່ແດດ ລົງມາພີ້ລະມືດ ປ່າໄມ້ປ່າຕອກກໍຂຽວຊະອຸ່ມເນາະ ປັກກຸ່ມຊຸ່ມເຢັນ. ໂອ້ ພີ່ນ້ອງເອີຍ ສົມຊື່ລຽງນາມ ລາວໃຕ້ນີ້ ແດນໜາວ ປາກຊ່ອງແດນໜາວ ພີ່ນ້ອງເອີຍ ໃກ້ກັນເນາະ ທ່າແຕງ. ເອົາ ພີ່ນ້ອງເອີຍ ຕື່ນມາກໍຊິໄປຮັບທາງບ່າວນົງກ່ອນບາດນີ້. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ທຸກຄົນເນາະ. ຕອນເຊົ້າ ມື້ແລກເມືອງທ່າແຕງ ແຂວງເຊກອງ ພີ່ນ້ອງເອີຍ. ເຮົານອນພັກຢູ່ນີ້ແຫຼະ ມື້ຄືນນີ້ຄືນໜຶ່ງ ຕື່ນມາກໍຊິໄປຮັບ ໄປຮັບທັງທີມງານລາວໃຕ້ ໄປຂຶ້ນບ້ານໃໝ່ນ້ອງເດີມ ພີ່ນ້ອງເອີຍ. ເຮົາກໍບໍ່ໄດ້ໄປເຊົ້າປານໃດເນາະ ປະມານ 8-9 ໂມງນີ້ແຫຼະ ເພາະວ່າ ບ່າວຕຽງຖາມນ້ອງເດີມລະມື້ຄືນນີ້ ໄປແຕ່ເຊົ້າອີ່ຫຼີກໍບໍ່ໄດ້ມີຫຍັງເດ້ພີ່ນ້ອງເອີຍເນາະ. ຄືມັນບໍ່ມີແຫ່ຮອບແມ່ນຫຍັງ ແບບບ້ານເຮົາມັນບໍ່ມີພາຂວັນ ບໍ່ມີຫຍັງຫັ້ນນະ ມີແຕ່ບອກຍາດຕິພີ່ນ້ອງມາຕຸ້ມມາໂຮມກັນ ແລ້ວກໍກິນເຂົ້າແລ້ວກໍແລ້ວວ່າຊັ້ນ. ບ່າວຕຽງກໍເລີຍວ່າ ອໍ ກໍຊັ້ນກໍໄປສວຍໆແດ່ຈັກໜ້ອຍກໍໄດ້ ເພາະວ່າທີ່ຈິງທາງນ້ອງເດີມເອງກໍບອກວ່າ ແຂກຊິມາຕຸ້ມມາໂຮມນະ 11 ໂມງ ພີ່ນ້ອງ ກິນເຂົ້າຕອນທ່ຽງພຸ້ນນະ. ຕອນເຊົ້າໆນີ້ມີແຕ່ຕຽມເຄື່ອງຕຽມຂອງ ຖ້າແຂກ ຖ້າຄົນມາ. ໂອ້ ບ່າວຕຽງວ່າແບບນີ້ກະເນາະ ແປກດີຄືກັນເດ້ພີ່ນ້ອງເອີຍ ບໍ່ຄ່ອຍເຫັນປານໃດ. ນີ້ກໍເລີຍ ເອົ້າ ມາຮັບບ່າວນົງກ່ອນບາດນີ້. ພີ່ນ້ອງເອີຍ ຝົນຄືຊິຕົກຕະຫຼອດ ເບິ່ງດິນນີ້ແບບຊຸ່ມເລີຍນະ. ຈອດໄວ້ພີ້ແຫຼະ ພໍ່ເຖົ້າບ່າວນົງ. ໄປ ເອີຍ ສະບາຍດີພໍ່ ສະບາຍດີ ຢູ່ດີມີແຮງ. ໂອ້ຍ ບໍ່ໄດ້ໄປສວນບໍ່? ບໍ່ ນີ້ປະຈຳຢູ່ນີ້ນີ້. ຮະ? ບໍ່ມີໃຜຢູ່ຮ້ານ. ເຝົ້າຮ້ານແທນລູກເຂີຍ. ໂອ້ ເອົ້າ ນັ້ນໄປໃສຊະ? ມີຫຼວງຕາໄປໃສຊະ? ໄປກະປຸກກະເພ. ສະບາຍດີ ສະບາຍດີ. ໃຊ້ທີມງານເດ້ຊັ້ນນະ? ຍັງທັນມາເດ້. ເຂົາເຈັບມາແລ້ວ ແຕ່ອອກໄປມື້ນີ້. ນ້ອງນີ້ ຫຼໍ່ຂຶ້ນດຽວນີ້ເນາະ. ບໍ່ໄດ້ເຈີແຕ່ເຫິງ. ເຂົ້າໃນ. ເພິ່ນຊິໄປນຳເຮົາບໍ່? ບໍ່ເຈັບບໍ່? ເບິດທຸກຄົນຫັ້ນແຫຼ້ວ ຫຼືວ່າຈັ່ງໃດ? ຫຼືວ່າເພິ່ນຂີ່ມໍເຕີໄຊໄປບໍ່ ຫຼືວ່າຈັ່ງໃດ? ມາ ມາ ພີ່ນ້ອງເອີຍ ເປັນຈັ່ງໃດ? ຢູ່ດີມີແຮງ. ໂດຍ ບໍ່ໄດ້ເຈີກັນເກືອບເດືອນແລ້ວ ເປັນເດືອນແລ້ວຈັກເນາະ. ເດືອນເດ້. ເດືອນເນາະ. ໂດຍ. ອໍ ພີ່ນ້ອງເອີຍ ແຕ່ກີ້ກະວ່າຊິລົງມາ ພັດຕິດນັ້ນຕິດນີ້ ຕິດນັ້ນຕິດນີ້ ໃຫ້ແຕ່ບໍ່ລີກໍບໍ່ຍາວມາແລ້ວແຍດ. ໃຫ້ແນ່ບໍ່ພໍ່? ເຈົ້າວ່າແນວໃດ? ສຽງນີ້ແຄ່ນີ້ໜຶ່ງ. ຄ່ອຍ ມັນ ຄືມັນຄ່ອຍ ແບບຄ່ອຍອີ່ຫຼີນະ ເວົ້ານຸ່ງ. ໂດຍ ມັນແບບວ່າຍອມນະ ເປັນທຸກມື້ນີ້ນານເຊົາ ຄ່ອຍຂະຫຍັບຂະຫຍັບໄປ ປະມານເດືອນໜຶ່ງພຸ້ນແຫຼະ ເພື່ອຈະປົກກະຕິ. ໂດຍ ອ່ະ ເປັນແນວໃດ ໜີບໄມກ່ອນ ຖາມຂ່າວ ຖາມຂ່າວກ່ອນ. ໃສລູກເຕົ້າໄປໃສຊັ້ນນະ? ໄປໂຮງຮຽນ? ບໍ່ ເພິ່ນໄປສວນ. ໄປເຮັດສວນ? ໂດຍ ໄປປູກກາເຟ. ທາງເມຍ ຂຶ້ນພູນີ້ແຫຼະ. ອໍ ປູກແບບໃດນະ? ສວນເຈົ້າຂອງບໍ່ ຫຼືວ່າປູກໃສ ຂອງໃຜ? ສວນເອງຫັ້ນແຫຼະ. ອໍ ພໍ່ແມ່ເຖົ້າປັ້ນ. ເອົາແລ້ວ ນ້ອຍໆດອກ. ສັກມື້ໄດ້ໄປເບິ່ງສວນກາເຟບ່າວນົງວ່າຊັ້ນ. ໄປໂລດ. ມີແຕ່ເຖົ້າແກ່ສວນກາເຟນີ້. ໂອ້ຍ ຄ່ອຍອີ່ຫຼີແລ້ວ. ມັນຄ່ອຍເດ້ ສວນນ້ອຍໆນະ 20 ຄູນ 20 ໄດ້ບໍ່? 20 ຄູນ 40. ພໍ່ລະປັ້ນໃຫ້ພີ່ນ້ອງ. 20 ຄູນ 40 ໄປແຫຼະ ແຕ່ວ່າຄ່ອຍສັ້ນແນວນີ້. ເຮົາເຮັດໄດ້ໃຊ່ບັດນີ້ ຊິຂຶ້ນໄປໄດ້? ກໍຂຶ້ນນັ້ນແຫຼະ ເຄີຍຖ່າຍຢູ່ຄລິບອັນໃຫ້ FC ເບິ່ງ. ໄປຫາແຄມຫັ້ນແຫຼະ. ກິ້ງລົງລ້ອມໆ. ບໍ່ ເຮົາຍ່າງຢ່າງດຽວໄດ້ເນາະ. ຍ່າງຢ່າງດຽວເດ້. ລົດຈັກລົດຫຍັງແມ່ນບໍ່ໄດ້ເດ້. ໄດ້ບໍ່? ຄັນໄປບໍ່? ກໍໄປແຕ່ນີ້ໄປຮອດຫັ້ນກໍຮອດນາ ກໍຈອດລົດຢູ່ຫັ້ນ ແລ້ວກໍຍ່າງໄປປະມານ 300. ທຳມະດາ ຮອດພຸ້ນກໍ 400. ທຳມະດາ 400 ແມັດ. ຍ່າງລົດບໍ່ຮອດເດ້. ກໍບໍ່ໄກປານໃດດອກ. ແຕ່ທາງຫັ້ນ ບໍ່ຄືຂອງນ້ອງມິກເນາະ. ນ້ອງມິກນີ້ອ້ອມເຮືອນເລີຍ. ອ້ອມເຮືອນເລີຍ. ອ້ອມເຮືອນ ສະບາຍ ງ່າຍເກີນ. ຍ່າງໄປ ແບບເປີດມາແລ້ວກໍແມ່ນເຫັນກາເຟໂລດນະ ເປີດປະຕູເຮືອນ. ຍ່າງໄປກໍຮູດເລີຍໂລດ. ອັນນີ້ອັນຄັນບໍ່ໄປຈອບກໍໝູ່ລັກສ່ຳໃດ ເຫັນກາເຟດຽວກໍສ່ຽງ. ແຕ່ກໍເຮົາກໍປູກໄປພໍໄດ້ເກັບຫັ້ນນະ. ລັກກັນນີ້ກໍເນາະ. ວ້າຍ ໂອ້ ຕິແຕ່ວ່າບໍ່ມີພີ່ນ້ອງເອີຍ ທາງນີ້ ທາງໃດຄືກັນໝົດ. ເພາະວ່າມັນ ຄືກັນ ຄືກັນ ຄືກັນ. ມັນ ເຮົາບໍ່ເບິ່ງເນາະ. ແມ່ນ. ແຕ່ໄປຈອບຄູ່ມື້ຍັງບໍ່ລັກຫັ້ນນະ ຄືພໍ່ລາວໄປນີ້ ໄປນັ່ງເສຍຫຍ້າທາງຫຼັງໝູ່ລັກ. ບໍ່ ທາງຫຼັງໝູ່ລັກແລ້ວ. ອໍ ທາງນີ້ເສຍຫຍ້າຢູ່ ທາງນັ້ນລັກນຳ. ໂອ້ໂຫ ແລ້ວບໍ່ໄດ້ຍິນເດ້ລະ. ມັນກໍແລ້ວແຫຼະ ໃຊ່ແບບນີ້ມັນເຮັດໄດ້ ຊິເອົາກຸ້ມເອົາຢູ່. ທາງນີ້ໄດ້ຫຍ້າຢູ່ພີ່ນ້ອງເອີຍ ທາງນັ້ນທາງຫຼັງກໍລັກໄປນຳແຫຼະ. ໂອ້ ລັກກາເຟກັນ. ຈັກໂມງຮອດຂຶ້ນ? ຮະ? ຈັກໂມງ? ຂ້ອຍຮອດບ້ານນ້ອງເດີມໜ້ອຍໜຶ່ງ ກະທາງບ່າວເຈັບ ບ່າວຕູນວ່າ ອັນອ້າຍອານົງກຳລັງອອກໄປເມືອງນີ້ວ່າ ເຫັນວ່າຊວນກັນວ່າຊະ. ຊິແມ່ນແລ້ວ ຂີ່ລົດມາແລ້ວ. ຂ້ອຍມາຮອດທ່າແຕງນັ້ນ 7 ໂມງ. 7 ໂມງ. ໂອ້ຍ ກໍແມ່ນແລ້ວ ກຳລັງອອກ. ປະມານນັ້ນແຫຼະ. ເພາະວ່າອອກມາແຕ່ບ້ານຫວ່າງນີ້ເດ້ ໄປບ້ານຫວ່າງ. ຄ່ຳ ຂີ່ລົດກະແນວ ເຮົາກະເອົາແຕ່ໝວກກັນນັອກລົງສ່ຳນີ້ເດ້ ມັນມືດ. ເຮົາກະໃສ່ ເອົາມືເອົາບາດນີ້ ກັນອັນນີ້ແມງເມົານີ້ ມັນຫຼາຍເດ້. ກັນເອົາແດດໆເລີຍ ກໍບອກໂກ. ອັນນັ້ນເດ້ ເຈົ້າບໍ່ຫານຳນີ້ບໍ່ມີບໍ່? ແວ່ນໃສນະ. ແວ່ນໃສບໍ່? ແມ່ນ. ແມ່ນກາງຄືນເນາະ. ແມ່ນ ອັນໂຕ ອັນກະຈົກທາງໜ້າມັນຫັ້ນນະ ປ່ຽນໂຕໃສເອົາ. ໂດຍ. ຖ້າຢູ່ແຖວບ້ານນະມີຢູ່. ໂຕນີ້ຫັ້ນ ມັນມືດ ເວລາເຮົາ ແຕ່ວ່າ ຄົມງຶບ ໂຕມືດຫັ້ນ ແຕ່ວ່າ ແມ່ນ. ມັນ ຄົມງຶບປັບ ອັນນີ້ກະລົດທາງພຸ້ນມາກໍແລ້ວແຫຼະ ບໍ່ເຫັນຈອດ. ບໍ່ໄດ້ ເຮົາຂັບກາງຄືນອັນຕະລາຍ ຕ້ອງປ່ຽນໂຕໃສ. ຕ້ອງໄດ້ເປີດອັນນີ້ ເຮັດອັນນີ້ເອົາ. ພຽງວ່າໄມ້ບໍ່ເຂົ້ານະ ເລີຍ ມັນກໍໄດ້ຢ່າງເສຍຢ່າງເນາະ ໂດຍ ທີ່ໃສ່ຕົວໃສ່ກາງເວັນມັນຊິນັ້ນໂພດ ແຕ່ມັນກໍໂອເຄຢູ່ ກາງເວັນບໍ່ເຫັນໜ້າເນາະ ຮະ ເຫັນຢູ່ ແຕ່ມັນສ່ອງ ມັນແດດ ມັນກໍແຫມໄປເບິດຫັ້ນແຫຼະ ຄືລົດໃຫຍ່ ລົດບໍ່ຕິດຟິມຫັ້ນແຫຼະ ມັນກໍສ່ອງໄປກະລູກະລູຢູ່ ອັນນີ້ຄືກັນ ດີໄດ້ຢ່າງເສຍຢ່າງ ຄືຕອນນັ້ນກາງຄືນນະ ເຮົາກໍໃສ່ກໍປົກກະຕິນະ ກໍໂອເຄຢູ່ ມີແຕ່ເບິ່ງຊິໂທຫາທາງ ໂທດູ ໂທດູ ເພິ່ນ ເພາະວ່າເພິ່ນໄປເອົາເງິນບໍ່ ເພາະວ່າທາງແມ່ເພິ່ນນັ້ນແຫຼະ ຝາກມາເລື່ອງຄ່າສ້າງ ບ່າວນົງວ່າໄປເອົາມື້ອື່ນກໍໄດ້. ຄືວ່າມາກິນເຂົ້າຢູ່ນີ້ ຄືວ່າຄືນນີ້ ແມ່ນວ່າຊິໄປຊື້ຂອງກິນ ໄດ້ ໂທໄດ້ເລີຍເນາະ ໂທລະ ໂທລະ ໂທລະ. ຮາໂຫຼ ສະບາຍດີ. ຮາໂຫຼ ສະບາຍດີ. ຮາໂຫຼ ສະບາຍດີ. ໂອ້ ເປີດສຽງ ບ່າວຕຽງມາແລ້ວເດີ. ໂດຍ ໂດຍ ໂດຍ. ໄດ້ແລ້ວບໍ່? ໂດຍ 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 ໄດ້ແລ້ວ ໄດ້ແລ້ວ. ໂອເຄ ໂອເຄ ໂດຍ ໂດຍ. ໄປເອົາເງິນ. ມີແຕ່ວ່າເຈັບບໍ່ ຕູນທັນໄດ້ມາບໍ່? ບ່າວຕູນນຳຫຼັງເພິ່ນນະ. ຫຼືວ່າເພິ່ນຊິຂີ່ລົດຈັກບໍ່ໄປ? ມີແຕ່ໄປແຕ່ເຮືອນນ້ອງເດີມມື້ນີ້ບໍ່? ກໍຈັ່ງວ່າແຫຼະ ມັນໄປເຮືອນນ້ອງສາລີເບິ່ງນັ້ນກໍໄດ້ ຖ້າບໍ່ຄ່ຳ. ໂດຍ ກໍໄປເບິ່ງ ໄປເບິ່ງເບິດນັ້ນແຫຼະ. ໂດຍ ກໍມີຫຼາຍຢູ່ດອກ ຍັງຫຼາຍຢູ່ ທາງພຸ້ນອີກ. ແມ່ນ ບໍ່ວ່າເຮົາລົດຈັກນະ ກໍ ໂອ້ຍ ຊິໄປຄືບ້ານຕອກສະໝິງ ຄືນ້ອງຈັນກະ ທຸກອີ່ຫຼີນັ້ນກະ ເນາະ ພໍ່ແມ່ປະກັນແຕ່ນ້ອຍໆ ແຕ່ວ່າມັນກະ ມັນເຮົາ ມັນໄກເດ້ ລົດຈັກມັນກະຍາກ ຄັນໄປເຮືອນນ້ອງເດີມກະຄ່ຳຢູ່ເຮືອນນ້ອງເດີມນີ້ນະ ຄັນໄປເຮືອນນ້ອງສາລີກະຄ່ຳຢູ່ເຮືອນນ້ອງສາລີ. ມັນຕ້ອງໄປແນວນັ້ນແຫຼະ. ໄປໄດ້ບ້ານລະ ອັນນ່າ ມື້ລະບ້ານເນາະ. ໂດຍ ຄັນວ່າຊິໄປມື້ໜຶ່ງ ຄື FC ວ່າ ຄືບໍ່ໄປກະໄກບໍ່ ແຕ່ບ້ານນ້ອງເດີມໄປຫາບ້ານສາລີກະບໍ່ໄກ ນ້ອງສາລີກະ ແຕ່ວ່າເຮົາກະໄດ້ອັບເດດຢູ່ຫັ້ນແຫຼະ ກະອັບເດດ ມັນບໍ່ແມ່ນຊິວ່າໄປແຕ່ຖ່າຍຊື່ນະ ເຮັດວຽກເຮັດງານເລີຍ ເຮັດນັ້ນເຮັດນີ້ ກະເລີຍວ່າຄ່ຳບັດນີ້ ມັນຊິເມືອຄ່ຳກະບໍ່ໄດ້ອີກ ເອົາຂີ່ລົດຈັກນີ້ ລົດຈັກກະຕາລົດກະແມ່ນຊິແຮງ ຄືວານນີ້ ຄືນນີ້ ຂີ່ໄວກະບໍ່ໄດ້ ພໍ່ກະສ່ອງເຫັນແຕ່ພຽງອັນນັ້ນນະ ຄື ຈັກແມງໄມ້ແມງຕອກອີກເນາະ. ໂດຍ ພຽງ ຄ່ຳຄືນ ໄມ້ແລ້ວຍາມນີ້ ພຽງວ່າແມັດຊື່ໆ ກະວ່າສ່ຳ 2 ແມັດແນມເຫັນຫັ້ນນະ ຄັນຊິແນມໄດ້ພຸ້ນກະເກືອບຕຳໝາອີກຄືນນີ້ ບໍ່ກົວວ່າ ໂອ້ຍ ໝາເດ້ ມັນຊິເຫັນບໍ່ ໃສ່ເລີຍ ປີບໆ ບໍ່ມີແກ້ເດ້ ແກ້ກະບໍ່ມີ ເຮັດເອົາ ໄປ ໄປ ແກ້ປາກບໍ່? ແກ້ປາກເນາະ ໃຜກະບໍ່ກົວ ໄປບ້ານວ່າງ ບ່າວຕຽງ ຕອນບ່າວຕຽງນັ້ນແຊັດມາ ບ້ານວ່າງກະເດັກນ້ອຍເຕັມນະ ກະເລີຍບໍ່ໄດ້ອັດຊ້ຳຄລິບ ເດັກນ້ອຍໄປສ່ອງແຊວໆ ບາດນີ້ ມາດັງໄຟເດ້ ລາວໜຶ້ງເຂົ້າກະຄວັນກຸ້ມ ບາດນີ້ ແນມບໍ່ເຫັນຫຍັງເລີຍ ມັນມືດເດ້ ແນມບໍ່ເຫັນອີ່ສັງ ມັນບໍ່ໄດ້ມີໂຄມເດ້. ເປັນແນວໃດຢູ່ກັນບັດໃດ ຄອບຄົວຈັ່ງນີ້? ກະທຸກຍາກແຫຼະ ມີແຕ່ຜູ້ຍິງ ບໍ່ມີຜູ້ຊາຍ ຜົວປະເດ້ ມີແຕ່ຜູ້ຍິງ ຄັນວ່າ ແຕ່ກໍຈັ່ງໄປເບິ່ງ ຂ້ອຍມີເຂົ້າມີເສື້ອຜ້າຢູ່. ໂດຍ ມີຫຍັງຕ່າງໆ ແລ້ວກໍໄປເບິ່ງ ກໍຫຼາຍຢູ່ດອກ ມາງວດນີ້ ເອົາຫາໄວ້ເດ້ ບ້ານທົ່ງຫວາຍກໍຫຼາຍຢູ່ ທົ່ງຫວາຍກໍນ້ອງຍັງລືມຊື່ ນ້ອງຍັງ ອັນກະເບົາຫຼີໄປຖ່າຍແລ້ວ. ກິນ ຖ້າ ບ່າວເຈັບເພິ່ນບໍ່ກິນເຂົ້າ? ຖ້າລາວມາກໍໄດ້ ກໍໄດ້ກິນນຳກັນ ກໍມັນເຮັດກິນໄວ້ບໍ່? ບໍ່ ໄປຊື້ ຊື້ມັນບໍ່ທັນເພິ່ນ ເຫັນວ່າໄປກິນບ້ານນ້ອງດື່ມ ຂຶ້ນບ້ານໃໝ່ ໄປພຸ້ນຍັງກິນອີກຕິ. ໂດຍ ກິນຢູ່ນີ້ກ່ອນ ຫາບໍ່ງ່າຍນະພີ່ນ້ອງ. ເຂົາກໍຍັງເຮັດວຽກ ຖ້າໄດ້ຍິນນ້ອງດື່ມວ່າມື້ຄືນ 11 ໂມງທ່ຽງພຸ້ນແຫຼະເນາະ. ມັນບໍ່ຄື ແມ່ນບໍ່? ແມ່ນ ບໍ່ຄືເຮົາເດ້. ເຮົານີ້ເຮັດແຕ່ວານນີ້ ຂ້ອຍກໍວ່າ ແມ່ນ ຂ້ອຍກໍເລີຍ ມື້ຄືນນີ້ກໍຊິເລີຍໄປເລີຍນັ້ນ ຄື ຢ້ານວ່າຄືບ້ານເຮົາ. ແມ່ນ ເຮັດກຽມໄວ້ໝົດ. ແມ່ນ ແບບວ່າກຳລັງຊື້ຜັກຊື້ຫຍັງມາຕຽມ ແມ່ນ ມາຫັ້ນມາຫຍັງ ມາຕົ້ມນ້ຳກະປຸ້ນແລ້ວຊິເຮັດກະ ໂດຍ ໜຶ້ງເຂົ້າໜຶ້ງຫຍັງນະ ຕອນຄ່ຳໆມາ ພໍໄປ ພໍສະໝ້ອຍຢູ່ ອ້າວ ວ່ານ້ອງໄປຕອນເຊົ້ານີ້ ອ້າວ ບໍ່ມີໃຜບໍ່? ບໍ່ມີໃຜແລ້ວ ເພິ່ນວ່າ ເອົາແຫຼະ ແນວໃດເສຍແນວໃດນັ້ນນະ. ບໍ່ໄດ້ກະກຽມຫຍັງບໍ່? ບໍ່ ເພິ່ນວ່າ ຄືເພິ່ນເຮັດຕອນເຊົ້າຕອນນີ້ເລີຍ. ແມ່ນ ແລ້ວກໍຕອນສວຍໆ 11 ໂມງ 12 ໂມງກໍຍົກຍໍເພິ່ນເນາະ. ແຕ່ວ່າກາງຄືນພຸ້ນໃດ ບ່າວຕຽງ. ຮະ? ທາງເຂົາກາງຄືນ ມື້ແລງຜູ້ກິນ ມື້ແລງແຫຼະ ເຮັດຫຍັງງັນເດ້ ຄືມື້ແລງເລີຍ ເຂົາເຮັດອັນນີ້. ມັນບໍ່ຄືທາງເຮົາເດ້ ເຮົາແຕ່ເຊົ້າເລີຍ ເຊົ້າແລ້ວຂຶ້ນແລ້ວແມ່ນບໍ່? ແມ່ນ ຂຶ້ນແລ້ວກໍກະກຽມເລີຍ ຈັ່ງກິນກັນ. ແມ່ນ ກະກຽມເລີຍ ຕອນນີ້ຂຶ້ນແລ້ວຕອນນີ້ນະ. ແມ່ນ ພິທີມີຫຍັງຮຽບຮ້ອຍແລ້ວ ແລ້ວກະກິນກັນແລ້ວກໍຍາວຮອດບ່າຍຮອດຫຍັງ ແຕ່ຜູ້ໃດບໍ່ໄດ້ມີກິນເຫຼົ້າກິນເບຍ ແລ້ວກໍຈົບກໍແລ້ວ. ແມ່ນ ກໍຈົບ ກໍບໍ່ໄດ້ມີຫຍັງ. ໂດຍ ແຕ່ວ່າທາງເຂົານີ້ກໍພຸ້ນແຫຼະ ແຕ່ວ່າຕອນນີ້ຊິບໍ່ໄດ້ກິນດອກ. ແຕ່ວ່າເວົ້າຕາມນ້ອງເພິ່ນວ່າ ເພາະບໍ່ແມ່ນຊິມີຫຍັງຫັ້ນນະ. ມີແຕ່ພີ່ນ້ອງ ແຕ່ບ້ານເມືອງເພິ່ນໄດ້ບອກຢູ່ບໍ່ເນາະ ເພາະວ່າມື້ວັນສຸກເພິ່ນວ່າຊິຂຶ້ນ ແຕ່ວ່ານ້ອງວ່າ ໂອ້ຍ ບໍ່ທັນດອກວັນສຸກ ແຕ່ທາສີຍັງບໍ່ທັນແລ້ວ ໃສ່ລູກກອກລູກກອນບໍ່ທັນແລ້ວ ປັບດິນນັ້ນປັບນີ້ກໍຍັງບໍ່ທັນເຮັດຫຍັງວ່າ ເພາະວ່າຊ່າງເພິ່ນກໍເຮັດແລ້ວແຕ່ໃສ່ລູກກອນຫຍັງແລ້ວກໍເພິ່ນກໍແລ້ວໝົດເດ້ ຄັນດອກຄັນໄດ. ກໍຖ້າວ່າເຈັບກ່ອນກໍໄດ້ພີ່ນ້ອງເນາະ. ໂດຍ ຖ້າວ່າເຈັບມາຈັກໜ່ອຍ ຈັ່ງວ່າກິນເຂົ້າກິນນ້ຳ ແລ້ວໂທຫາທີມງານກ່ອນ. ໂຕ ຊື້ແນວກິນມາ. ໂອ້ຍເນາະ ບໍ່ມີຄົນໃສ່ເສື້ອຫຼໍ່ໆມື້ນີ້ເນາະ. ອໍ ເສື້ອນັດກັນເນາະ. ບໍ່ ອໍ ຫຼໍ່ເວີຍ. ບໍ່ເຈັບກໍມາ ເປັນກັນເອງພີ່ນ້ອງເອີຍ. ເຂົ້າງ່າຍ ອາຕູນເຮົາເປັນໄດຊະ ອາຕູນໂທແລ້ວບໍ່? ໂທ ໂທ ອັນນັ້ນກໍໄປພ້ອມກັນ ຊິບໍ່ໄດ້ຖ້າກັນ ໂທເບິ່ງ. ໂທແມ່ ມາ ມັນເຊັດມັນສວຍ. ເພາະວ່າແຕ່ກີ້ລຸກແຕ່ເດິກ ດຽວນີ້ບໍ່ສູ້ລຸກແຕ່ເດິກແລ້ວນະ. ໂດຍ ສະບາຍດີເນາະ. ໂດຍ ລຸກແລ້ວບໍ່? ລຸກແລ້ວ. ໂອ້ ຊິມາເຮືອນອ້າຍບໍ່ ຫຼືວ່າຊິແວະໄປຫາເຮືອນນ້ອງເດີມເລີຍ? ຊິໄປເຮືອນອ້າຍ ເພາະວ່າໝໍເຈັບໄປທັນ. ຊິທັນບໍ່ ມາໄວກໍໄດ້. ໂດຍ ເພາະວ່າຊິຖ້າກິນແລ້ວບໍ່ເຂົ້າ. ມັນວ່າຊິກິນແຫຼະ ແຕ່ວ່າຄັນຢູ່ຫັ້ນມີຂອງກິນກໍຊິໄປກິນຢູ່ຫັ້ນເລີຍ. ໂອ້ ໂດຍ ມາເດີ ມາເດີ ຊັ້ນມາເດີ. ໂດຍ ນັ່ງຖ້າຢູ່. ໂດຍ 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 ມາໂລດ ມາໂລດ ໂດຍ ມີຢູ່. ໂດຍ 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 ໂອເຄ ໂດຍ. ປົກກະຕິເລີຍພີ່ນ້ອງເອີຍ ກຳລັງຊິກິນວ່າຊັ້ນ ຢູ່ພີ້ມີຂອງກິນ ມາກິນພີ້ກໍໄດ້ວ່າຊັ້ນ. ຄັກເລີຍ ເອີ ຄືກັນນະ ບໍ່ຕຽງກັນເນາະ. ໂດຍ ແນວກິນພີ້ກໍມີ ມາກິນພີ້ລະກ່ອນ. ກະກິນ ເພາະວ່າໄປງານບາງທີໄປທາງດຽວ ກະໃຫ້ທາງນ້ອງເພິ່ນກໍມາກິນຢູ່ນີ້ແຫຼະ. ກິນແລ້ວກະໄປນຳກັນ. ຖ້າວ່າເພິ່ນບໍ່ທ່ວງບໍ່ທັນ ບາງທີບ່າວນົງໄປກ່ອນກໍມີນະ. ຜູ້ເທື່ອຊິໄດ້ໄປກ່ອນດອກ. ເພາະວ່າບ່າວນົງຕື່ນແຕ່ເດິກຫັ້ນນະ ຕື່ນແລ້ວກະຢູ່ຊື່ບໍ່ເປັນ ບາດນີ້ນັ່ງໃນນີ້ແຫຼະ. ກໍເລີຍວ່າ ຂີ່ລົດຈັກເນາະ. ໂດຍ ມັນກໍໄປກ່ອນ ນັ້ນກໍໄດ້ຢູ່ ນັດກັນ. ໂດຍ ໄປຖ້າບ້ານນັ້ນບ້ານນີ້ ເທົ່ານັ້ນກໍໄປ. ເພາະວ່າ ຕາມຫຼັງ ບ້ານບ່າວເຈັບໄປກະບໍ່ໄກເນາະ ນ້ອງເດີມໄປທາງນັ້ນ ໄປທາງນີ້ກະ ມັນກະສ່ຳກັນນັ້ນແຫຼະ 10 ຫຼັກ ມັນຊິສ່ຳກັນ. ຖ້າບ່າວຕູນກ່ອນບໍ່? ຖ້າບ່າວຕູນກ່ອນກໍໄດ້. ໂອເຄ. ແລ້ວບ້ານເພິ່ນບໍ່ ລາວຢູ່ພີ້ບໍ່? ຢູ່ບ້ານນີ້. ຄືເຂົາດຽວ ບໍ່ໄດ້ເຮັດແລ້ວບໍ່ງານ? ບໍ່ ອອກແລ້ວ. ອໍ ມີລາຍໄດ້ແລ້ວ ລາຍໄດ້ເຂົ້າແລ້ວ. ອອກແຕ່ບ່າວຕຽງມາຊຸດສອງນີ້ແຫຼະ ກໍບ່າວຕຽງກັບແລ້ວກໍລາວກໍອອກເລີຍ. ເຈົ້ານາຍລາວຊິບໍ່ໃຫ້ກໍບໍ່ເນາະ. ໂດຍ ແບບບໍ່ ເພາະວ່າຂັດຂາເລີຍຕິດນະ ລາວກໍເລີຍວ່າເກງໃຈຫັ້ນແຫຼະ ເກງໃຈຫົວໜ້າຕາເພິ່ນ. ຫົວໜ້າເພິ່ນກໍບໍ່ໄດ້ວ່າຫຍັງ. ເພິ່ນກໍບໍ່ໄດ້ວ່າຫຍັງດອກ ແຕ່ວ່າເຮົາເກງໃຈເດ້ ບັດມື້ໄປມື້ບໍ່ນະ. ຕອນຮຽນໜັງສືເດ້ ຄັນຂາດຫຼາຍ ອາຈານບໍ່ໄດ້ໄລ່ເດ້ ອອກເອງ. ອາຍ. ບໍ່ໄດ້ ຢ້ານວ່າ ໂອ້ຍ ເປັນທີມງານມາ ລູກນ້ອງອອກນຳຍ້ອນຫຍັງຊີ້ນະ. ແຕ່ວ່າເຈົ້ານາຍເພິ່ນເວົ້າຫັ້ນນະ. ເພິ່ນບໍ່ວ່າຫຍັງດອກ ເພາະວ່າເຕັມໃຈເດ້ ເຮົາເອງຢາກອອກ ເພິ່ນກະເຕັມໃຈ ເພິ່ນໄດ້ລົງມາໃນນີ້ ເພິ່ນກໍໄດ້ວ່າຢູ່ ກໍບອກ ເພິ່ນກໍອັດຄລິບຢູ່ດອກ ເພິ່ນກໍ ກໍແຈ້ງ FC ຢູ່ ເພິ່ນວ່າບໍ່ແມ່ນວ່າຫົວໜ້າຫົວຕາເພິ່ນໄລ່ຫຍັງ ແລ້ວກໍບໍ່ໄດ້ວ່າຫົວໜ້າຕາເພິ່ນນັ້ນອັນນີ້ ເພິ່ນກໍບໍ່ໄດ້ ເພາະວ່າເພິ່ນເຕັມໃຈ ເພິ່ນຢາກເຮັດງານໃຫ້ເຕັມທີ່ນະ ບ່າວຕຽງ ເພິ່ນກໍເຕືອນ ເພິ່ນຮັກສາຍນີ້ ເພິ່ນວ່າ ເລີຍວ່າ ຈັ່ງໃດກໍລຸຍ ເພິ່ນວ່າ ໄດ້ບໍ່ໄດ້ກໍຢ່ານະ ກະເທີນເນາະ ເຮັດ ເຮັດເລີຍຊະ ເພິ່ນວ່າ ກະເທີນແບບຕັ້ງໃຈແຫຼະ ແຕ່ແລກໆນະ ເພິ່ນວ່າ ເລີຍວ່າເຮັດເລີຍຊະ ເພິ່ນກໍບໍ່ໄດ້ວ່າດອກວ່າໄດ້ລາຍໄດ້ສ່ຳໃດກໍຢ່າ ເພິ່ນວ່າ ພຽງວ່າເຮົາ ແມ່ນຢູ່ ໂຕນີ້ມັນ ຢ້ານວ່າທາງເຖົ້າແກ່ເຈົ້າຂອງຣີສອດຫັ້ນແຫຼະ ຢ້ານວ່າເປັນແນວດຶງມາ ເຫັນບ່າວຕຽງໄປບໍ່? ເຫັນແນວດຶງມາ ລູກນ້ອງອອກ ເຕັມທີ່ແລ້ວ ຢ້ານວ່າແບບ ເອົາ ມັນມີໄດ້ແບບ ຄືຮ້ານອາຫານ ຫຼືແບບເປັນໂຮງງານຫຍັງຕ່າງໆຊີ້ນະ ມັນມີ ສົມມຸດລູກນ້ອງ ມັນຊິມີຄົນເກັ່ງເດ້ບ່າວນຸ່ງ. ໂດຍ. ຄົນເກັ່ງແລ້ວເຈົ້ານາຍເພິ່ນແພງ ບໍ່ຢາກໃຫ້ອອກໄດ໋. ແມ່ນ. ຄົນເກັ່ງແຕ່ວ່າແທນເພິ່ນໄດ້ຫັ້ນນະ. ໂດຍ. ອັນນີ້ລາງເທື່ອກໍວ່ານ້ອງຕູນມັນຢູ່ເຫິງແລ້ວ ຢ້ານແບບລູກນ້ອງຄົນໂປດເພິ່ນອີ່ຫຍັງຊີ້ນະ. ບ່າວຕຽງ ເອົາມາບໍ່ພໍໃຈກໍມີໄດ໋. ແຕ່ວ່າບ່າວຕູນບໍ່ຊົງຊິມີ ຄວາມໝາຍກໍຄື ເພາະວ່າຊ່ວງທຳອິດນີ້ດີ ຫົວໜ້າກໍຮັກ ແຕ່ວ່າຊ່ວງທ້າຍໆເດ້ ບາງມື້ກໍໄປຖ່າຍຄລິບ ບາງມື້ກໍມາທາງນີ້ ເລີ່ມຫົວໜ້າກໍຢ້ານວ່າເລີ່ມແລ້ວ. ນີ້ເວົ້າແບບນີ້ເລີຍ ເວົ້າຕົງໆເລີຍບໍ່ນີ້ນະ? ຄິດວ່າ ຄິດຊື່ໆບໍ່? ຄິດຊື່ໆ. ອໍ ດຽວວ່າ ດຽວ ຕົວຢ່າງກໍຄືຈັ່ງຊີ້ ຕົວຢ່າງຄືໄປກັບອ້າຍ ນ້ອງໄປກັບອ້າຍ ທຳອິດອ້າຍກໍຮັກ ທຳອິດນະ ແຕ່ວ່າບັດໄປມື້ທີສອງ ບ່າວເຈັບຫາຍໄປໃສ ສາມມື້ດີສີ່ມື້ໄຂ້ນະ ແບບນັ້ນນະ. ກໍແບບຊີ້ເນາະ. ເອົ້າ ບ່າວເຈັບ ບໍ່ຕີແຫຼະ. ແຕ່ອ້າຍບໍ່ກ່ຽວນະ ບໍ່ກ່ຽວ. ຕົວຢ່າງນະ ແບບວ່າເຮົາໄປເຮັດວຽກນຳເຂົານະ ຄວາມໝາຍ ແຕ່ວ່າ ແຕ່ ເອົ້າ ກໍຈະພໍຄິດແທນເຂົາ ກວ່າຈະວ່າເຂົາບໍ່ໄດ້ຄິດ ມີແຕ່ຄິດເອງເອີເອງເດ້ ດຽວເພິ່ນເບິ່ງຄລິບຢູ່ເຮັດໄດ້ ຫົວໜ້າເບິ່ງເນາະ ຂໍໂທດເດີ ບໍ່ໄດ້ວ່າ ໄປຂີ້ເປັດບໍ່ໄດ້ ເຈົ້າເວົ້າຂ້ອຍວ່າບໍ່ແພງ ຂ້ອຍແພງຢູ່ເວີຍ ນີ້ເຮົາເວົ້າເຜື່ອໄວ້ເນາະ. ໂດຍ. ແບບວ່າຢ້ານຄິດເອງນະພີ່ນ້ອງ ຢ້ານວ່າໄປຂາດໆ ຂາດໆ ໄປໆ ຢ້ານ ເກງໃຈ ຢ້ານບ່າວຕູນເກງໃຈລາວແຫຼະ. ຢ້ານວ່າຄືຊິບໍ່ແພງແຫຼະ ຕະກີ້ນະແພງຢູ່ນະ ຄວາມໝາຍວ່າເຈັບເວົ້ານະ ແລກໆນະແພງຢູ່ ແຕ່ວ່າ ຂາດດຸ ຊ່ວງຫຼັງນະຂາດງານດຸ ກໍເລີຍເລີ່ມຊິບໍ່ແພງແຫຼະ ແຕ່ວ່າຄິດເອງເດີເນາະ. ແມ່ນ. ບໍ່ແມ່ນວ່າເພິ່ນເວົ້າໃດ ຫົວໜ້າລາວໃຈດີເດ້ ພໍດີບ່າວຕູນອອກມາແລ້ວກໍ ບ່າວຕູນບໍ່ໄດ້ເວົ້າເລື່ອງເງິນເລື່ອງຄຳ ລາວກໍໂອນໃຫ້. ກໍດີໆ ເພາະວ່າບ່າວຕຽງກໍເຄີຍໄປນອນໄປຫຍັງພັກຟຣີຢູ່ຫັ້ນແຫຼະ ເພິ່ນໃຫ້ນອນ ໂອ້ ຢູ່ຫ້ອງ VIP ນັ້ນເລີຍພີ່ນ້ອງເນາະ. ຄັກນະ ນອນ ຕົວນັ້ນ ບໍ່ ພົ້ນເດ້ ປິດທ້າຍລົດ ປຽກໝົດເດ້. ເອີ ນັ້ນເດ້ ບາງທີ ບໍ່ມີແນວລົງຕິ ໄດ້ບໍ່? ໄດ້ຢູ່. ອໍ ໂທ້ ຄືຝົນດີແທ້ລາວໃຕ້ເນາະເຮີ້ຍ. ໄດ້ເລື່ອງ ຕົກໄປຊີ້ຕະຫຼອດບໍ່? ຫວາຍ ແຂງເລີຍແຫຼະ. ຂີ່ລົດຈັກໄປບໍ່ປຽກຕາຈອດໄປ ປຽກ ນີ້ ຄັນອ້າຍນ້ອງນີ້ທັນ ໄປແຕ່ເຊົ້ານີ້ ນ້ອງກັບບ່າວຕູນບໍ່ທັນ ຈຳເປັນໄດ້ໄປຄາບແລງ ຝົນຕົກເລີຍ ໄປແຕ່ເຊົ້າ. ໂອ້ ຖ້າສວຍມັນຕົກເລີຍ ຕົກເລີຍ ປະມານຢາກທ່ຽງໆນີ້ກໍຕົກແລ້ວບັດນີ້. ຖ້າໄປບ່າວນົງນີ້ໄປປະມານບາງທີ 9 ໂມງ 8 ໂມງນີ້ ວິດ ວິດ ໄປເຫັນວິດກ່ອນນະເນາະ ຮອດຫັ້ນກໍອາດເລີຍບັດນີ້. ໂອ້ ນັ້ນແຫຼະທ່ານ ຕ້ອງຫາຊື້ເສື້ອກັນຝົນໄວ້ເດ້ນີ້. ມື້ນັ້ນໄປກໍໄປ ຊື້ເສື້ອກັນຝົນໄວ້ໄດ້ຢູ່ ເນາະ ກິນເຂົ້າຢູ່ນີ້ 10 ໂມງແມ່ນບໍ່ ເຮົາກິນ ພໍດີໄປຮອດບ້ານພູເຊກະນັ່ງຢູ່ຫັ້ນແຫຼະ. ບໍ່ໄດ້ເຮັດ ເວລາໄປຫານ້ອງເດີມພໍດີແຫຼະ. ລຳບາກເນາະ ລຳບາກ ໄປລົດຈັກນີ້ລຳບາກ ແຕ່ກໍບໍ່ເປັນຫຍັງ. ເອົາ ອົດເອົາ ອົດເອົາ ດຽວຈັ່ງມີເງິນຊື້ລົດໃຫຍ່. ກໍຊື້ຫວຍແຫຼະ ກໍຊື້ຫວຍ ໂອ້ ຈັກໜ້ອຍກໍຊື້ຫວຍເພິ່ນວ່າ. 9 ໂມງ 10 ໂມງນີ້ແຫຼະ. ເປັນແນວນີ້ເນາະ ບໍ່ຕຽງຕະກີ້ກໍໄດ້ຍິນແຕ່ນ້ອງເມກເວົ້າ ພີ່ນ້ອງເອີຍ ວ່າຕົກຄູ່ມື້ ແຕ່ວ່າເຮົາກໍບໍ່ເຫັນຕົວຈິງເດ້ເນາະ. ໂດຍ ວ່າຊິເປັນແບບໃດ ແຕ່ວ່າອັນນີ້ໃກ້ກັນກັບບ້ານນ້ອງເມກ ປະມານ 20 ກິໂລ ພີ່ນ້ອງ. ມັນ ກໍ ບ້ານນ້ອງເມກນີ້ແຮງຄັກ ແຮງຕົກເລີຍໄດ໋. ທ່ຽວກົງຕູນນີ້ເຈືອງ ແມ່ນ ແຕ່ວ່າທ່າແຕງນີ້ ແຕ່ກີ້ນີ້ກໍຕົກຢູ່ ກໍບໍ່ສ່ຳປາກຊ່ອງເດ້. ແໜ ໂອ້ ໄດ້ໂທລະສັບໃໝ່ແລ້ວບ່າວນົງເອີຍ. ວ້າວ ໂອ້ ບ່າວຕູນກໍຊິໄດ້ ບ່າວຕູນກໍໄດ້ ຈັບໄດ້ຢູ່ບໍ່? ຫົວຫາຍເຈົ້າເລີຍ ບ່າວຕູນເລີຍມື້ນີ້ແຫຼະ. ຈັບໄດ້ຢູ່ບໍ່? ປ່ຽນກັນ ໄດ້ ເປັນຫຍັງ? ລຸ້ນດຽວກັນບໍ່? ລຸ້ນດຽວ. ດີ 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 ເທົ່າໃດ ຈັກໝື່ນ ນີ້ບໍ່? ແມ່ນ ຈັກດີ ເປັນເງິນບາດເທົ່າໃດ? ກໍຫຼາຍເຕີບຫັ້ນແຫຼະພີ່ນ້ອງເອີຍ ປະມານ ອັນນ່າ ມັນເທົ່າໃດ? 20 ປາຍ 20 ປາຍ 30,000 ປາຍ 30,000 ປາຍ ແຕ່ບໍ່ທັນໃສ່ເຄສ ບໍ່ມີ. ປາຍເທົ່າໃດ? 24 ບໍ່ 23? 24 24 ຕິ ລືມ ມື້ນັ້ນຊິຊື້ມາໃຫ້ດອກ ຂ້າມໄປໝົດ ມີຢູ່ຫຼາຍຢູ່ ເພາະວ່າບໍ່ມີນະ ເຄສຢູ່ນີ້. ເທົ່າໃດ? 20,000 30,000 30,000 ປາຍ 30,000 ປາຍ ປະມານນັ້ນແຫຼະ ແຕ່ S ຕະກູນ S ນະ. ແຕ່ອອກໃໝ່ໆ ແຮງເຕັກ 50,000 ໂທລະສັບທີ່ຖ່າຍຄລິບເດ້. ອັນນີ້ເອື້ອຍຈູລີເອົາມາຝາກ 50,000 ປາຍ. ໂອ້ ເພິ່ນຊື້ເຊີໄພ ບໍ່ແມ່ນ ເອື້ອຍປານີ ເວົ້າຜິດເລີຍ ຂໍໂທດຂໍອະໄພ ຄ້າຍໆກັນ ແຕ່ວ່າເອື້ອຍຮັກເບິດທັງສອງຄົນ ພີ່ນ້ອງເອີຍ. ເອື້ອຍປານີ ເອື້ອຍປານີກັບແມ່ວຽງຄຳ ຊື້ເຊີໄພວັນເກີດ 50,000 50,000 55,000 ນີ້ແຫຼະ ຫ້າຫົກ 30 32 ລ້ານນະ 32 ລ້ານ ຍັງບໍ່ເຈັບ. ໂອ້ຍ ໄດ້ສ່ຳນີ້ກໍເອົາແລ້ວ. ເອົາແລ້ວ ເບິ່ງດູຫາ ເບິ່ງກ້ອງດູຫາ ໄດ້ບໍ່? ລອງດູ ກັນສັ່ນເດ້ເນາະ. A ເທົ່າໃດ? 16 ຕິຖາມອີກແລ້ວ ກໍເບິ່ງຢູ່ຄືນນີ້. ເອີຍ ຈົນຄອມເມັນໄດ້ ຈົນຄອມເມັນໃຫ້. ເອົາບ່າວຕູນກໍໄດ້ເລີຍ ຄືກັນ ໄດ້ຄືກັນ ໄດ້ຄືກັນ. ໂອ້ ແມ່ພິມນີ້ບໍ່ຊື້ໃຫ້? ແມ່ນ ໂອເຄ ຊື້ກໍຄືກັນ ແທັກຊີຄືກັນອີກ. ຂອບໃຈຫຼາຍເນາະ ຊື້ໃຫ້ທີມງານພີ່ນ້ອງ ສີທະເລ ແລ້ວມັນກະ ກວ່ານີ້ເນາະ ຕືດໆໆຢູ່. ມັນເປັນຂອງ ມັນເວົ້າງ່າຍຄືບໍ່ແມ່ນ ຄືໂທລະສັບນີ້ມີແຕ່ ຊຳຊຸງ ບ່າວຕຽງເຄີຍວ່າຍີ່ຫໍ້ດັງໆແດ່ກໍໄວ້ໃຈແດ່ ກໍມີແຕ່ໄອໂຟນກັບຊຳຊຸງນະ. ໂດຍ ຍີ່ຫໍ້ອື່ນມັນກໍໂອເຄ ບໍ່ແມ່ນວ່າບໍ່ໂອເຄ ແຕ່ວ່າມັນ ເຮົາແບບບໍ່ເຄີຍໃຊ້ນະ ເຮົາເຄີຍຫຼິ້ນ ແລ້ວເຮົາໄວ້ໃຈຕົວນີ້ ແຕ່ວ່າໄອໂຟນກໍບ່າວຕຽງບໍ່ມັກ ແບັດມັນບໍ່ທົນ ບໍ່ທົນເດ້ ແຕ່ວ່າ ອັນນີ້ໂທລະສັບບ່າວນົງ ພີ່ນ້ອງເອີຍ ຊື້ໃໝ່ ທັງ ໂອ້ ທຳມະທຳໂມເດ້ພີ່ນ້ອງເອີຍເນາະ. ໃສ່ ນີ້ S24 ເນາະ. ໂດຍ 24 ຊຳຊຸງ ໂຄສະນາເຂົ້າກຳລັງ 2 ວັນ. ສອງດອກ ຄັນບອກກໍບໍ່ໄດ້ດອກ ຄັນບອກກໍຍ້ອນບໍ່ຕຽງແຫຼະ. ຫຍັງອີກ ໂອ້ຍ ໂອ້ຍເນາະ ຄັນບໍ່ຕຽງມາກະເວົ້ານົງບໍ່ໄດ້ພີ່ນ້ອງເອີຍເນາະ ກໍບໍ່ມີຄົນຮັກຄົນຫອມ ບໍ່ມີ ກໍເຈົ້າຂອງພ້ອມຫັ້ນແຫຼະ. ໂດຍ ຖ້າຂ້ອຍມາເຈົ້າທຳໂຕບໍ່ດີກໍໃຜຊິຮັກເຈົ້າແມ່ນບໍ່ລະ? ໂດຍ ມັນກໍ ທັງຕົວເອງພ້ອມຫັ້ນແຫຼະເນາະ. ບ່າວຕຽງກໍໄດ້ຊ່ອຍສ່ວນໜຶ່ງ. ພີ່ນ້ອງ ຄັກບໍ່? ຄັກ. ເວົ້າແລ້ວເນາະ. ໂດຍ ຈັບເອົາກໍບໍ່ໄດ້ສັ່ນເນາະ. ບໍ່ສັ່ນ. ແລ່ນ ເຫັນບໍ່ ມື້ນັ້ນແລ່ນໄຖໝໍ ຈັບຊີ້ກໍໄດ້ ສະບາຍ. ແຕ່ວ່າບ່າວຕຽງບັດເພີ່ມອັນນັ້ນ ເພີ່ມເລເວວມັນຂຶ້ນອີກ ກໍໄດ້ໃສ່ ບໍ່ ຈັ່ງໃສ່ໄມ້ກັນສັ່ນຫັ້ນນະ. ເຂົ້າຕະຫຼາດກັນບໍ່? ຫື? ບໍ່ໃຫ້ອ້າຍເຂົ້າຕະຫຼາດກັນບໍ່? ອັນນີ້ ບໍ່ຕ້ອງເບິ່ງຢ່າງອື່ນນະ ຂ້ອຍຈະເບິ່ງກ້ອງມັນນີ້ ມັນເປັນແນວໃດ. ຕົວອື່ນນີ້ຢ່າມັນດອກ. ເບົາໆເດ້. ໂອ້ຍ. ຮະ? ເບົາໆເດ້. ຢ້ານສີຕະຫຼອດບໍ່? ບໍ່ທັນຈັບເດ້. ໂອ້ ເບົາໆ ນ້ອງບໍ່ທັນຈັບເດ້ມື້ນີ້. ໃສ່ບໍ່? ໂລ ໜຶ່ງ ສອງ ສາມ ສີ່ ເຮັດ ຫ້າ ເຮັດ. ອໍ ຫຼໍ່ເລີຍ. ປັບແຮງຫຼໍ່ເນາະ. ມີບ່ອນປັບບໍ່? ຮະ? ມີບ່ອນປັບ? ປັບກໍແຕ່ງເອົາ. ແຕ່ງເອົາ. ໃຊ້ເອຟເຟັກ. ເອຟເຟັກ. ແຕ່ງເລີຍ. ບໍ່ແຕ່ງກໍໄດ້ວິດີໂອ. ໂອ້ ແຮງ. ສ່ຳນີ້ແຫຼະ. ດູດ. ດູດນະ. ຊຳຊຸງດູດ. ບ່າວຕູນກໍໃຊ້ໂທລະສັບ ບໍ່ໃສ່ໄມກໍຍັງໄດ້ ຕົ້ນເພິ່ນໄປໂຫຼດຄລິບເປັນສອງມື້ກໍມີ. ບ່າວຕູນ ນະ ນ້ອງສຳນັດກັນນະເສືອນະ. ເຫັນບ່າວເຈັບໃສ່ເດ້. ຈັກລາຄາເທົ່າໃດເນາະຂອງບ່າວເຈັບ ແຕ່ວ່າຕ້ອງມີແມ່ເພິ່ນຊື້. ມີລາຄາ ເທົ່າໃດ? ຂ້ອຍກໍບໍ່ໄດ້ຖາມເລີຍ ລາຄາ ເພາະວ່າເຫັນລາຄາໂທລະສັບ. ບໍ່ແມ່ນລຸ້ນນ້ອງນິງບໍ່ແມ່ນບໍ່? ເອັສ ຊື້ໃຫ້ນ້ອງນິງຫັ້ນ ເອັສ ຫຍັງ A05S. 5,000 ກວ່າບາດ ພີ່ນ້ອງເອີຍ. ອັນດຽວກັນໃຊ່ບໍ່? ອັນດຽວກັນເລີຍ. 5,000. ສີກໍຄືກັນອີກ. 3 ລ້ານ. ແມ່ລາວສັ່ງໄດ້ ມື້ນີ້ລາວສັ່ງ. ພໍດີງາມ. ຄືກັນ ມັນຈຶ່ງບໍ່ຕີກັນກັບບ່າວຕູນ. ແມ່ນ. ໂອ້ໂຫ ຕີກັນຢູ່. ມື້ຄືນນີ້ບ່າວຕູນກໍໜ້າຫງອຍແຫຼະ. ແມ່ນ. ເພື່ອນໄດ້ ເພື່ອນບໍ່ໄດ້. ວັນນີ້ທາງເອື້ອຍເພິ່ນເຫັນເນາະ ພີ່ເພິ່ນເຫັນກໍເລີຍຊື້ໃຫ້ລາວ ພີ່ນ້ອງເອີຍ. ອີ່ຕົນເນາະ. ອີ່ຕົນ ເຮັດຈັ່ງໃດ ບ່າວຕຽງກັບອີ່ຕົນ. ບ່າວນ້ອງຈົນເອົາໃຫ້ລະ ໂທລະສັບຕົວນັ້ນ ແບບໃຫ້ເພິ່ນໃຊ້ກ່ອນ ບັດໄດ້ເງິນຊື້ໃໝ່ຈຶ່ງວ່າມາສົ່ງ. ກະຕົ້ນ ໄປນຳກັນ ແບບບັດໂຫຼດຄລິບ ມັນໝູ່ໂຫຼດສອງສາມຄລິບ. ຊ້າອີ່ຫຼີ ໂທລະສັບນ້ອງເພິ່ນນີ້ ຍັງບໍ່ທັນຮອດ ມື້ອື່ນກໍຍັງຢູ່. ເອົາແລ້ວວ່າເປັນຈັ່ງໃດ ກໍເລີຍວ່າ ເອົາ ໄປໃຊ້ເບິ່ງວ່າ. ຄັນຍັງບໍ່ໄດ້ກໍຊ່ຳນີ້ກໍໂອເຄແລ້ວນີ້. ໂອ້ຍ ມັນຮອງຮັບໄມ ມັນຮອງຮັບຫຍັງ ໂຕກັນສັ່ນມັນອາດຈະບໍ່ດີຊ່ຳໂຕເອັສແລ້ວ ແຕ່ວ່າເຮົາກໍມີໄມ້ກັນສັ່ນແລ້ວເດ້ ເຮົາກໍເພີ່ມເອົາ ກໍຈົບບັນຫາ. ກໍບໍ່ ມັນຮອງຮັບໄມກໍດີແລ້ວນະ. ຮອງຮັບແລ້ວ ລະດັບນີ້ມັນກໍຮອງຮັບຢູ່ແລ້ວແຫຼະ. ປິດເຄື່ອງໄວ້ອີກ ໂອ້ໂຫ ປະຢັດ. ໂອ້ຍ ເມື່ອຍເດ້ ປະຢັດ. ລາງເທື່ອມີຫຍັງແລ່ນມາຈັ່ງນີ້ ເຈົ້າຊິເຮັດໄດ້ໃສ ເຈົ້າຊິຖ່າຍທັນບໍ່? ຖ່າຍທັນບໍ່? ແນວສຸກເສີນໄດ້ຊັ້ນນະ. ບໍ່ ຍັງບໍ່ລືມຕົວເກົ່າ. ໄປປິດໄວ້ລາງເທື່ອ ແນວແຕ່ສຸກເສີນ. ອໍ ໂທ້ ບໍ່ທຳມະດາເນາະ. ດີໃຈນຳ ດີໃຈນຳ. ໂຄສະນາເຂົ້າ ໂຄສະນາເຂົ້າ ເອັຟຊີຄອມເມັນຢູ່ວ່າໂຄສະນາເຂົ້າແລ້ວຂອງບ່າວເຈັບວ່າຊັ້ນ ພີ່ນ້ອງເອີຍ ຄືຊິມີລາຍໄດ້ເຂົ້າແລ້ວວ່າຊັ້ນ. ກໍມັນກໍມີຄວາມຫຍຸ້ງຍາກໄປຊີ້ແຫຼະ ພີ່ນ້ອງເອີຍ ເລື່ອງເຮັດຢູທູບ ບໍ່ແມ່ນວ່າຈັບກ້ອງມາຖ່າຍແລ້ວຊິໄດ້ເງິນ ໂອ້ ບໍ່ງ່າຍ. ໂດຍ ເພື່ອຊິຜ່ານນັ້ນຜ່ານນີ້ ຜ່ານກົດຜ່ານຫຍັງ ແລ້ວກໍເຮົາເຮັດຜິດກົດ ມັນກໍລະງັບເຮົາໄວ້ອີກ ໂອ້ ແລ້ວກໍບໍ່ງ່າຍ ພີ່ນ້ອງ ເພື່ອຊິແກ້ອຸດຕະລຸດເນາະ ເສຍເງິນເສຍຄຳຈ້າງເຂົາແກ້ອີກ ເພາະວ່າແນວມັນຍາກໆນີ້ ເຮົາກໍເຮັດເອງບໍ່ໄດ້. ແມ່ນ. ຕ້ອງຈ້າງເຂົາແກ້ນີ້ແຫຼະ ເຂົາເຈັບກໍຫາກໍໄດ້. ບ່າວຕູນກໍໄດ້ແລ້ວເນາະ ເນາະ. ສ້າງຊ່ອງເທົ່າໃດເປັນ 10 ຊ່ອງ ບໍ່ໄດ້. ມີແຕ່ລໍພິນບ່າວຕູນ. ງົງຄືກັນ ໄປສ້າງຊ່ອງບ່າວຕູນບໍ່ໄດ້ ແນ່ ແຕ່ເຮົາສ້າງຊ່ອງເຮົາເອງ ມາກົດດັນເລີຍ ຢ້ານໄປເບິດນະ. ຊ່ວງນັ້ນບໍ່ໄດ້ຢ້ານ ເຮັດຫຍັງເຮັດເປັນນະ ແບບວ່າເຮັດໃຫ້ຄົນອື່ນເພິ່ນບໍ່ຢາກມັນຜິດ. ແມ່ນ. ກໍເລີຍບໍ່ໄດ້ຊ້ຳ. ໄດ້. ປູນເຂົ້າດຽວເດືອນ ບໍ່ຮອດເດືອນຜ່ານນະ. ເຮົາເລີຍ ເຈົ້າຂອງເດ້ ປີເດ້. ປີ 2021 ປາ ເກືອບພ້ອມກັນແລ້ວນັ້ນນະ. ເນາະ. ຕັ້ງຊ່ອງບໍ່? ຕັ້ງຊ່ອງມາຫັ້ນນະເນາະ. ໂອ້ ພີ່ນ້ອງ ເພິ່ນຕັ້ງຫຼາຍເດ້. ຕັ້ງຫຼາຍໂພດບໍ່? ຕັ້ງຫຼາຍ ຫຼາຍຊ່ອງເດ້. ອໍ ຊ່ອງອັນນີ້ແຫຼະ ຊ່ອງເຮົາໃຊ້ປັດຈຸບັນ. ໂອເຄ ໂອເຄ 2021 ກໍດີແລ້ວ. ຜ່ານອັນໂຕໄດ້ນີ້ ຊ່ອງນ້ອຍຫຼືຊ່ອງໃຫຍ່ເງິນເຂົ້າ? ຊ່ອງໃຫຍ່. ເພິ່ນວ່າຝົນຕົກ ດີແລ້ວ ກິນກ່ອນກໍໄດ້. ດີ ກິນເຂົ້າກ່ອນຕິ. ໂດຍ ຝົນຕົກເພິ່ນວ່າ ມີແຕ່ເພິ່ນຊິໄປທາງນັ້ນເລີຍ. ເລີ່ມສ້າງ ໄວ້ຢູ່ທ່າແລ້ວບໍ່? ເຮັດເພງອີ່ຫຍັງ ກໍເຮັດອັນນີ້ ຄືວ່າເຊື່ອງເບິດ ເພງອີ່ຫຍັງບໍ່ດັງ. ຮ້ອງເພງມ່ວນເດ້. ເຮັດໄດ້ ຖ້າຝົນຕົກນ້ອງຕູນເນາະ ຫຼືວ່າວົນໄປຮັບນ້ອງເພິ່ນຢູ່ພຸ້ນບໍ່? ກໍໄດ້. ມີແຕ່ເຮົາກິນເຂົ້າກ່ອນ ແລ້ວຈັ່ງໄປຮັບນ້ອງເພິ່ນກໍໄດ້ເນາະ. ໂດຍ ປະມານນັ້ນ. ໂດຍ ອີ່ຕົນໄດ້ຂີ່ລົດຈັກໄປ ມັນປຽກເດ້. ປຽກ. ເປັນຫຍັງ ດຽວຈັ່ງວົນໄປຮັບນ້ອງເພິ່ນກໍໄດ້. ມີແຕ່ບອກເນາະ. ບອກວ່າ ໄປ ເຮົາກິນເຂົ້າກັນ ກິນນ້ຳ. ເສື້ອກັນຝົນກໍບໍ່ມີເນາະ. ໂອ້ ບໍ່ທັນໄດ້ຊື້ຫຍັງ. ໂດຍ ໂດຍນ້ອງ ນັ້ນລໍຖ້າຢູ່ເຮືອນເດີ ດຽວນັ້ນພວກອ້າຍຊິແວະໄປຫາ. ໂດຍ ໂດຍ. ແຕ່ງເຂົ້າກ່ອນເດີ. ໂອເຄ ມາ ພີ່ນ້ອງເອີຍ ເຂົ້າກິນນ້ຳກ່ອນ. ໂອ້ຍ ກຳລັງເວົ້າໂຊກັນເລື່ອງການເລື່ອງງານ ເລື່ອງທາງອັນນ່າ ຮ້ອນບໍ່? ເບົາ ຮ້ອນຢູ່ ຍັງຮ້ອນຢູ່. ຕູນ ເບົາອານົງ ເບົາເຈັບ ກໍຜ່ານ ແມ່ນຫຍັງ ກົດໄປແລ້ວ ພີ່ນ້ອງເອີຍ ກໍພໍໄດ້ເນາະ. ເງິນຄ່າໂຄສະນາເຂົ້າ ແຕ່ວ່າໄດ້ໜ້ອຍໄດ້ຫຼາຍກໍຕາມກຳລັງເຮົາ ພີ່ນ້ອງເອີຍ. ແຕ່ຊິຢູ່ໃນລາວໆ ຖ້າຊ່ອງຂຶ້ນໃໝ່ເຮັດໃໝ່ ແຕ່ບໍ່ຕຽງເຄີຍດັນ ເຄີຍນີ້ຜ່ານມາ ກໍຊິຢູ່ໃນຫຼັກໝື່ນ ໝື່ນກວ່າບາດ ປະມານນີ້ນະ ເປັນເງິນໄທນະ ເປັນເງິນດອນກໍ 400-500 ດອນປະມານນີ້ ກໍບໍ່ເກີນນີ້ດອກ. ຖ້າແລ້ວແຕ່ວິວມັນຂຶ້ນກໍເກີນເລັກໆນ້ອຍໆ ມັນເດືອນຕໍ່ມາມັນນັ້ນກໍລົງອີກຊີ້ນະ ມັນແລ້ວແຕ່ ກໍປະມານໝື່ນກວ່າບາດ ບໍ່ເກີນໝື່ນກວ່າບາດ 20,000 ແລ້ວແຕ່ພີ່ນ້ອງ ແລ້ວແຕ່ຄວາມສາມາດໃຜມັນ ທີ່ວ່າຊິມີຄຳເວົ້າຄຳຈາໃຫ້ພີ່ໃຫ້ນ້ອງຢາກເບິ່ງຢາກຊົມເນາະ. ກະຢູ່ໃນສີປາກພ້ອມຫັ້ນແຫຼະພີ່ນ້ອງເອີຍ ກະວ່າກັນໄປ ແຕ່ວ່າທີ່ແນ່ໆ ກະມີລາຍໄດ້ເບິດຄູ່ຄົນຫັ້ນແຫຼະ ຖ້າໄດ້ເຮັດນະບໍ່ໜ້ອຍກໍຫຼາຍ. ໂອ້ ໂດຍໆ ໂອ້ ລືມໄມເລີຍ ແຕ່ຖ້າບາງຄົນກະເຮັດແລ້ວ ພີ່ນ້ອງເອີຍ ມີລາຍໄດ້ໄດ້ຫຼາຍເດືອນ 4-5 ເດືອນ 6 ເດືອນ 7 ເດືອນ 8 ເດືອນ ບັດເດືອນຕໍ່ມາກໍວິວດຣອບລົງ ແລ້ວກໍໄປຕໍ່ບໍ່ໄດ້ກໍມີ ໄປຫາເງິນຢູ່ໄທກໍຫຼາຍ ແບບນັ້ນກໍມີ ພີ່ນ້ອງເອີຍເນາະ. ເປີດແພັດດູເນາະ ຍາມມັນມືດ ທາງທີມງານເຮົາກໍຍັງບໍ່ມີໃຜເປັນແບບນັ້ນດອກ ເພາະວ່າດຶງກັນຂຶ້ນ ຜູ້ໃດຄືວິວຕົກວິວນັ້ນກໍຊ່ອຍດັນຊ່ອຍຫຍັງກັນຂຶ້ນ ກໍພໍຖູໄຖໄປໄດ້ນະ. ພໍໄດ້ເງິນເຕີມນ້ຳເມືອກນ້ຳມັນ ພໍລ້ຽງຄອບຄົວຈຸນເຈືອໄປ. ນີ້ພີ່ນ້ອງເອີຍ ຊ່ວງນີ້ມັນໂຄສະນາກໍໜ້ອຍ ຢູທູບກໍຫຼາຍ ຈັກເພິ່ນຊິເບິ່ງຂອງໃຜຂອງຢາ ເຮົາກໍຕ້ອງເຂົ້າໃຈເນາະ ຕ້ອງເຂົ້າໃຈ ເວົ້າກັນຕາມຕົງເລີຍວ່າເຂົ້າໃຈວ່າມັນບໍ່ຄືແຕ່ກ່ອນ ພີ່ນ້ອງເອີຍ. ພໍລ້ຽງຄອບລ້ຽງຄົວໄດ້ກໍໂອເຄແລ້ວ ກໍບຸນແລ້ວນະ ເວົ້າງ່າຍໆກໍໄດ້ ພີ່ນ້ອງເອີຍ. ເອົ້າ ມີແຕ່ວ່າທາງບ່າວຕຽງກໍຊິຂໍໂຕກິນເຂົ້າກິນນ້ຳນຳບ່າວນຸ່ງ ເພິ່ນຫາເຂົ້າຫານ້ຳມາສູ່ກິນ ແລ້ວກໍຊິອອກໄປບ້ານນ້ອງເດີມພຸ້ນແຫຼະ ພີ່ນ້ອງເອີຍ ໄປຂຶ້ນບ້ານໃໝ່ນ້ອງເດີມ ແລ້ວກໍຊິໄປເບິ່ງຫຼາຍໆເຂດ. ມື້ນີ້ເຮົາມາແລ້ວກໍໄປຢ້ຽມຢາມເບິ່ງຫຼາຍໆເຂດເນາະ ພີ່ນ້ອງເນາະ. ນ້ອງສາລີແດ່ ນ້ອງຫານແດ່ ພີ່ນ້ອງເອີຍ ໄປສອງສາມບ້ານນີ້ກໍໜ້າຈະຄ່ຳແລ້ວ ມື້ນີ້ກໍໄດ້ ຝົນກໍຕົກນີ້ ຈັກຊິເຮັດຫຍັງໄດ້ ເຮົາໄປບາງເທື່ອມັນຝົນຕົກແຮງກໍຖ່າຍຄລິບບໍ່ໄດ້ເດ້ ພີ່ນ້ອງເອີຍເນາະ ມັນປຽກ ທັງໄມທັງຫຍັງປຽກອຶດທຸດ. ກໍມີອຸປະສັກຢູ່ຢ່າງໜຶ່ງຄືຝົນແຫຼະ ລົງມາພີ້ ຢູ່ແຖວບ້ານເຮົາພັດດົນໆເທື່ອຊິຕົກ ສ່ວນຫຼາຍມີແຕ່ແດດ ພີ່ນ້ອງເອີຍ ກໍເລີຍລອງໆເບິ່ງ ບໍ່ເປັນຫຍັງນະ. ດຽວຖ້າທາງບ່າວນຸ່ງກັບເຂົ້າມາແປັບໜຶ່ງ ພີ່ນ້ອງເອີຍ ດຽວຈັ່ງກິນເຂົ້າແລ້ວກໍໄປ. ປາໂທ້ ຫຍັງເດ້ນີ້ ມັນຫຼາຍຢ່າງແທ້ເຮີ້ຍ ເຫັນວ່າກໍໄດ້. ອ້າວ ໂອ້ຍ ພີ່ນ້ອງເອີຍ ໂພດໂພເນາະ ທັງຕົ້ມ ທັງແກງ ທັງປີ້ງ ທັງຍ່າງ. ເອົ້າ ບາດນີ້ ພີ່ນ້ອງ ມີແຕ່ຂອງແຊບໆ. ໄປເຮືອນນ້ອງເດີມມັນຊິມີທ້ອງໃສ່ຢູ່ບໍ່? ອີ່ມໄປແລ້ວ ບໍລິການດີຕະຫຼອດເນາະ. ໂອ້ຍ ມາທາງນີ້ກໍໄດ້ ພີ່ນ້ອງເອີຍ. ເອົາ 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 ມາ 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 ມາ. ນ້ອງເພິ່ນກໍໜ້າຮັກຫຼາຍ ພີ່ນ້ອງເອີຍ ແຕ່ລະຄູ່ແຕ່ລະຄົນກໍບໍລິການດີດີ. ມານີ້ກໍແບບວ່າຕ້ອນຮັບດີຕະຫຼອດເນາະ. ໂອ້ໂຫ ມັນບໍ່ເບິດດອກ ກິນສີ່ຄົນ. ຈັດໜັກຈັດເຕັມອີ່ຫຼີ. ແປກ ພີ່ນ້ອງເອີຍ ລົງມາພີ້ເນາະ ແປກແຮງ. ຝົນຕົກແບບຊຸ່ມເຢັນຕະຫຼອດນະ. ຊ່າງວ່າຊ່າງເປັນ. ໂດຍ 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 ຂອບໃຈເດີ. ແມ່ນແລ້ວ ມາ ພີ່ນ້ອງເອີຍ ກໍໄດ້ ເຂົ້າຕິ ໃຫ້ກັນກິນກັບຫຍັງບາດນີ້ເນາະ? ລືມ ລືມ ລືມ. ກຳລັງຊິຍ້ອງຢູ່ເດ້ມື້ກີ້ນີ້ ຕ້ອນຮັບດີຂະໜາດ. ບໍ່ມີເຂົ້າຈ້ອຍ. ໂອ້ຍ ພີ່ນ້ອງເອີຍ ສຸດຍອດ ເກັ່ງເລີຍ. ມາ ມາ ພີ່ນ້ອງເອີຍ ຄືເກົ່າ ເຮືອນບ່າວນົງ. ປ້າ ມີແຕ່ຂອງແຊບໆເນາະ ຂາດເບິດກະຕາ ລາບຊີ້ນ ຕົ້ມຂົມ ຕົ້ມໄກ່ບໍ່? ຕົ້ມໝູ ຕົ້ມໝູ ແລ້ວກໍໝູຍ່າງບໍ່? ອັນນີ້ມາໃຫ້ກິນ ແລ້ວກໍສົ້ມຜັກ ພີ່ນ້ອງເອີຍ. ມາເດີ ບາດນີ້ກິນເຂົ້ານຳກັນ ເຮືອນບ່າວນົງຄືເກົ່າ. ກິນເຂົ້າແລ້ວກໍໄປວຽກໄປງານ ໄປບ້ານນ້ອງເດີມ ພີ່ນ້ອງເອີຍ. ເພິ່ນຍັງຕຽມ ຕຽມກໍຊິລຳບາກແຕ່ຝົນຕົກແບບນີ້ເນາະ. ໂອ້ ມີເຕັນນີ້ເດ້. ໂອ້ ປົກກະຕິນີ້ຕ້ອງມີເຕັນເດ້. ໂອ້ ປົກກະຕິຢູ່ໃສກໍມີເຕັນເດ້ ນ້ອງເດີມນີ້ພິເສດ ພິເສດເລີຍ ມີເຕັນ. ເທົ່າໃດເຕັນຢູ່ພີ້ນະ? ເຕັນເນາະ 4 ແສນ 4 ແສນ ບໍ່ໄດ້ເຊົ່າໃຫ້ນ້ອງເພິ່ນເນາະ ກະບະ ພີ່ນ້ອງ. 4 ແສນ ຢ່າງໜຶ່ງເນາະ ຊິບໍ່ທັນແລ້ວບາດນີ້. ແຕ່ວ່າເຂົາຊິໄປໄກເນາະ ແຖວນັ້ນຈະມີເບິດຢູ່ນະ. ມີບໍ່? ມີເບິດນະ ຢູ່ໃສກໍມີ. ໂອເຄ ໄປ ມາກິນເຂົ້ານຳກັນແລ້ວຈັ່ງວ່າກັນ ພີ່ນ້ອງເອີຍ. ເອົາ ຂອບມຸກຂອບໃຈຫຼາຍໆ FC ເບິດສູ່ຄູ່ສູ່ຄົນທີ່ຕິດຕາມ ແລ້ວກະໃຫ້ກຳລັງໃຈໂດຍຕະຫຼອດມາ. ຮອດລາວໃຕ້ແລ້ວເດີ ພີ່ນ້ອງເອີຍ. ມື້ແລກທີ່ເຮົາກຳລັງຊິອອກພາລະກິດເນາະ ເດີນທາງໄປບ້ານນ້ອງເດີມ ແຕ່ວ່າກະເຕີມພະລັງດ້ວຍເຂົ້າບ້ານບ່າວນົງຄືເກົ່າ. ເອົາ ຢູ່ດີມີແຮງ ໄດ້ກິນເຂົ້າແລ້ວກໍເຈີກັນບ້ານນ້ອງເດີມເດີ ພີ່ນ້ອງເດີເນາະ. ສະບາຍດີພີ່ນ້ອງເອີຍ FC ເບິດສູ່ຄູ່ສູ່ຄົນ. ມາ ມາ ເຂົ້າເຊົ້ານຳກັນບາດນີ້.